ວ່າແຫຼະ ຊິຢູ່ຊອກເງິນຊອກຄຳຢູ່ແຖວນີ້ແຫຼະ ເບິ່ງແຫຼະ ຢູ່ ນະ ແມ່ນຢູ່ ເຮົາວ່າຢ່າໄປເຮັດໄມ້ບົກໄມ້ບິກ ກໍພໍໄດ້ເງິນກວ່າຢູ່ພຸ້ນຢູ່ ບໍ່ຈັກເຮົາວ່າ. ໂດຍ. ເງິນກໍຊິຍາກ ສົ່ງເມືອໃຫ້ລູກຫຼານກໍໄດ້ ຫາເງິນຢູ່ພີ້ກໍເຈົ້າວ່າໄຄຢູ່ບໍ່ຈັກ. ເອົາດາວ ບຸນຄົງອອກແລ້ວບໍ່ ຈາກເກັບກູ້ນະ ເຂົາຍົກເລີກການຈ້າງບໍ່ ຫຼືວ່າແນວໃດ? ເວົ້າງ່າຍເຂົາຄັດຄົນອອກ. ອໍ ຄັດຄົນອອກ ເວົ້າງ່າຍເພິ່ນຍົກເລີກການຈ້າງແລ້ວ ເພິ່ນບໍ່ຈ້າງແລ້ວ. ໂດຍ ໂດຍ. ອັນທີ່ວ່າ ອັນທີ່ເຫຼືອນີ້ຄືເຂົາເຈົ້າຄັດທີ່ຢູ່ບໍ່ ຫຼືວ່າແນວໃດເນາະ? ເຫຼືອນີ້ ອັນນັ້ນທຸງຕ່າງຫາກ ທຸງຫຍັງກໍ ອໍ ອອສເຕຣເລຍ. ແມ່ນ. ອໍ ຢູ່ເມການີ້ເຂົາຍຸບແລ້ວເນາະ. ມັນມີທີ່ຊ່ວຍເຫຼືອນີ້ຄືມີອອສເຕຣເລຍພີ່ນ້ອງ ແລ້ວກະມີອາເມລິກາ ແຕ່ວ່າທີ່ເຫຼືອ ອັນທີ່ວ່າອັນນັ້ນຄືເຂົາເຈົ້າຖືກວຽກຂອງອອສເຕຣເລຍ. ໂດຍ. ເຂົາເຈົ້າກໍຕ້ອງຢູ່ຕໍ່ເນາະ. ໂດຍ. ເອົາ ທຸງອາເມລິການີ້ ຄືບຸນຄົງນີ້ຢູ່ ພີ່ນ້ອງທາງອາເມລິກາເພິ່ນຊ່ອຍແລ້ວ ເພິ່ນບໍ່ຊ່ອຍແລ້ວ ຍົກເລີກການຈ້າງ. ໂດຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາມື້ນີ້ກໍຢູ່ບ້ານອາໄລນ້ອຍ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເປີດຄລິບມາມື້ນີ້ກໍມາພົບມາພໍ້ກັນກັບລຸງເຮີມ ຊ່ວງເຊົ້າໆ ພີ່ນ້ອງເອີຍ 9 ໂມງພໍດີເລີຍຕອນນີ້ເນາະພີ່ນ້ອງເນາະ. ມື້ນີ້ກໍຮູ້ສຶກວ່າອາກາດກັບມາເປັນເໝືອນເກົ່າເໝືອນເຄີຍແລ້ວພີ່ນ້ອງເອີຍ. ອາກາດກໍຮ້ອນອົບເອົ້າຕັ້ງແຕ່ເຊົ້າເລີຍມື້ນີ້ພີ່ນ້ອງເນາະ. ເອົ້າ ທັງນີ້ທັງນັ້ນກໍລຸງກໍພໍດີມື້ວານແວະມາກໍຄ່ຳກໍມືດແລ້ວເນາະພີ່ນ້ອງເນາະ. ທາງອ້າຍຂອງນ້ອງດາວ ທາງພີ່ນາງເພິ່ນ ແລ້ວກໍທາງຫຼານນ້ອງມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວ ແຕ່ວ່າລຸງຍັງບໍ່ທັນໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ຍັງບໍ່ໄດ້ມີໂອກາດຖ່າຍອ້າຍລາວຢູ່. ພີ່ນ້ອງເອີຍເນາະ ສະແດງຄວາມດີໃຈນຳອ້າຍລາວອີກເທື່ອໜຶ່ງພີ່ນ້ອງເນາະ ເພາະວ່າລາວກໍໄດ້ເດີນທາງລົງມາແຕ່ຫຼວງພະບາງ ເມືອງງອຍພີ່ນ້ອງເອີຍ ແຂວງຫຼວງພະບາງເນາະ ເພື່ອວ່າມາຂຶ້ນເຮືອນຂຶ້ນຊານ ມາຢ້ຽມລູກຢ້ຽມຫຼານ ຢ້ຽມນ້ອງຢ້ຽມນຸ່ງ ຢູ່ທາງບ້ານອາໄລນ້ອຍ ເມືອງເຊໂປນເຮົາ. ອ້າຍລາວກໍຕັ້ງໃຈມາ ຜູ້ໃຫຍ່ໃຈດີເພິ່ນກໍໃຫ້ມາເປັນສະພານບຸນໃຫ້ອີກເທື່ອໜຶ່ງ ທາງບ່າວປ້ອງນີ້ແຫຼະ ຖ້າລຸງຈຳບໍ່ຜິດເນາະພີ່ເນາະ ສົ່ງຄ່າລົດຄ່າລາງມາໃຫ້ ທາງອ້າຍລາວໃຫ້ເດີນທາງລົງມາ. ຕອນຊຸດກ່ອນຫັ້ນແມ່ນທາງລຸງເນາະພີ່ເນາະ ສົ່ງໄປໃຫ້ອ້າຍລາວເມືອບ້ານເມືອຊ່ອງຕອນນັ້ນກໍໄດ້. ມາພົບມາພໍ້ກັນມື້ນີ້ກໍຈັກເພິ່ນເຮັດຫຍັງ ກຳລັງກິນເຂົ້າກິນນ້ຳຢູ່ພີ່ນ້ອງເອີຍ. ດຽວຊິເຂົ້າໄປຢ້ຽມໄປຢາມ ໄປຖາມໄປໄຖ່ເພິ່ນກ່ອນ. ມື້ນີ້ກໍບໍ່ໄດ້ມີຫຍັງມາດອກ ຊື້ເຫັດພີ່ນ້ອງເອີຍ ມາວ່າຊິໃຫ້ທາງນ້ອງໆເພິ່ນໜຶ້ງເນາະພີ່ເນາະ ເພື່ອໄດ້ແນວຢູ່ແນວກິນ ຝາກຕ້ອນກັນເນາະພີ່ເນາະ. ໄປກິນໜໍ່ຂົມນຳເພິ່ນຈັກບາດກ່ອນນະພີ່ນ້ອງເອີຍ ຄືເຈົ້າວ່າ ຄືວ່າແຊບແທ້ໆ ໜໍ່ຂົມບໍ່ຮູ້ວ່າເຫຼືອບໍ່ບຸນີ້ພີ່ນ້ອງເອີຍ. ໄປໆ ພີ່ນ້ອງໄປ ໂດຍ ໄປພີ່ນ້ອງເອີຍ. ເອົາ ໃສ່ເສື້ອບາເຢິນມິວນິກມື້ນີ້. ໂອ້ ແປກຢູ່ເດ້ ແປກຫູແປກຕາແດ່ໜ້ອຍໜຶ່ງເນາະ. ໂດຍ ສະບາຍດີເດີ ຂ້ອຍເບິ່ງຄັກແລ້ວ ຊື້ໃໝ່ບໍ່ມີໂຕໃສ່ນັ້ນຕິນັ້ນນະ. ບໍ່ ເກົ່າແລ້ວ ເກົ່າແລ້ວບໍ່? ເອົາ ມັນແນ່ນະ ມັນລອກບໍ່ໄດ້. ຫາໃສ່ແລ້ວບໍ່ ໂດຍ ບໍ່ມີໂຕໃສ່ແລ້ວເນາະ ເບິດທາງໄປແລ້ວເນາະ ເພິ່ນກໍເລີຍອັນນີ້. ບໍ່ມີແນວກິນກັນນີ້ແຫຼະ ເອົາມອງມາຫາລົງປູລົງປາຢູ່ນີ້ແຫຼະມື້ນີ້. ໂດຍ ເອົາ ສະບາຍດີເດີ ສະບາຍດີ ໂດຍ ສະບາຍດີ. ມາກັນຈັກຄົນ ມາກັນຈັກຄົນນີ້ນະ? ສາມ ມາສາມ ໂດຍ ໂອ້ຍ ໂດຍ ເອົາ ພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍເນາະ ອ້າຍເນາະ. ໂດຍ ມາຮອດຈັກໂມງມື້ວານນີ້? ປະມານ 5 ໂມງປາຍນີ້ແຫຼະ ປະມານ 5 ໂມງກວ່າ. ໂດຍ ຂໍອະນຸຍາດຫຍິບໄມ້ແດ່ ເອີຍ. ເອົາເລີຍ ໄມ້ເຮົາຄືແດງເປ່ງໆແທ້ເຮີ. ໂອ້ຍ ມັນຊິເບິດແລ້ວລະ ຢ່າມັນດອກ ໂອ້ຍ ເບິດກໍເບິດດອກນາຍເນາະ. ໂດຍ ຈັກມື້ເດີນທາງມານີ້ ຈັກມື້? ອອກມາແຕ່ວັນທີ 8 ເນາະ ມາແຕ່ວັນທີ 8. ໂດຍ ມື້ນີ້ວັນທີ 11. ໂດຍ ມາຮອດມາສອງມື້ເນາະ. ໂດຍ ເພາະວ່າມາຮອດມື້ວານນີ້ວັນທີ 10 ມື້ວານນີ້. ໂດຍ ມາພຸ້ນກະວັນທີ 8 ມາແຕ່ເຊົ້າ. ໂດຍ ໂດຍ ເປັນສາມມື້ເນາະ. ມາມື້ທຳອິດເຊົ້າ ແລ້ວກະວັນທີ 8 ວັນທີ 9 ວັນທີ 10 ສາມມື້ສອງຄືນເນາະ. ສາມມື້ສອງຄືນ. ໂດຍ ປາ ໂທ້ ລອຍ ເມື່ອຍບໍ່ລູກ? ເມື່ອຍ ບໍ່? ບ້ານເຈົ້າກັບຢູ່ພີ້ໝ່ອງໃດເປັນຕາຢູ່ກວ່າກັນລູກລະ? ບໍ່ຮູ້. ເວົ້າພາສາລາວເປັນຢູ່ບໍ່ລູກລະ? ເປັນເນາະ. ຮຽນໜັງສື ປໍໃດແລ້ວ? ຢູ່ ປໍ 5. ຄິດວ່າຊິເຊົາແລ້ວບໍ່ ຫຼືວ່າຊິຮຽນຕໍ່? ບໍ່ຮູ້ຄືກັນ. ແລ້ວແຕ່ພໍ່ແຕ່ແມ່ຊິສົ່ງໄຫວບໍ່? ໂດຍ ມີ ອັນນີ້ຫຼານຄົນທີເທົ່າໃດອ້າຍ? ຂໍອະນຸຍາດຖາມແດ່. ຜູ້ທີຫົກຜູ້ນີ້. ຜູ້ນ້ອຍສຸດເລີຍ? ບໍ່ ຜູ້ນ້ອຍຍັງມີສອງຄົນ. ຍັງມີອີກສອງຄົນກວ່ານີ້ອີກ? ໂດຍ. ໂດຍ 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 ໂດຍ. ຍັງມີກັນຢູ່ສອງຄົນ. ໂດຍ. ທັງໝົດທັງມວນອ້າຍລ້ຽງຈັກຄົນຫຼານນະ? ສາມ. ລ້ຽງສາມ. ໂດຍ. ອັນນີ້ນີ້ຜູ້ໃຫຍ່ສຸດ? ໃຫຍ່ກວ່ານີ້ຜູ້ໜຶ່ງຜູ້ຊາຍ. ໂອ້. ແລ້ວຜູ້ໜຶ່ງຫັ້ນກະໃຫຍ່ສຸດແລ້ວ ເອົາຜົວແລ້ວ ຜູ້ທີ່ທຳອິດເທົ່ານັ້ນນະ. ໂດຍ ໂດຍ ໂດຍ. ອັນນັ້ນກະອ້າຍລ້ຽງຄືກັນບໍ່? ໂດຍ. ໂອ້ ໂດຍ ໂດຍ. ຊຸມື້ນີ້ຢູ່ເຮືອນກັນຈັກຄົນ ທັງໝົດທັງມວນ ຈັກຊີວິດ? ສະເພາະວ່າຢູ່ເຮືອນກະມີລູກສອງຄົນ ແລ້ວກະຫຼານສອງຄົນ ເປັນສີ່. ແລ້ວກະພໍ່ເຖົ້າອີກຜູ້ໜຶ່ງ ພໍ່ເຖົ້າແຫຼະ ພໍ່ ພໍ່ເອື້ອຍນີ້ບໍ່? ໂດຍ. ພໍ່ເຖົ້າ ທັງໝົດທັງມວນກະເຈັດຄົນ. ໂດຍ. ເຂົ້າສອບໜຶ່ງ 50 ໂລນີ້ຈັກເດືອນນະ? ຈັກມື້ ຈັກມື້? ໂອ້ ບໍ່ຮອດເດືອນນະ. ຄາວດຽວແປນ ຄາວດຽວແປນເລີຍເນາະ. ໂດຍ ໂດຍ. ໂດຍ ໂດຍ. ເວົ້າງ່າຍໆກໍຄືກັນຢູ່ກັນເຈັດແປດຄົນ. ໂດຍ. ເດັກນ້ອຍຊ່ຳນີ້ກຳລັງກິນເດ້ນີ້ເນາະ. ໂດຍ ກຳລັງກິນ. ເລີກໂຮງຮຽນມານີ້ ເຂົ້າໂຮຍເກືອຊື່ກັນ ວາຍ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ປັ້ນໃຜປັ້ນມັນກໍແລ້ວແລ້ວ. ໂດຍ. ໄດ້ນັ່ງລົດໄຟ ໄດ້ນັ່ງລົດເມ ມາແຕ່ອັນເມືອງງອຍ ມາແຕ່ຫຼວງພະບາງມາຮອດວຽງ? ລົດເມນັ້ນແຫຼະ. ລົດເມຄືເກົ່າ. ໂດຍ. ເປັນໃດຄືບໍ່ນັ່ງລົດໄຟມາ? ລົດໄຟມັນ ເຮົາມີເຄື່ອງແບບ ມີໜໍ່ ມີນັ້ນ ເຂົາຝາກໃຫ້ເດ້ ມັນຫຼາຍ ຢ້ານເຂົາຊິບໍ່ໃຫ້ເຂົ້າຊັ້ນແນ່. ມີໜໍ່ໄມ້ ຢ້ານມັນໜັກແລ້ວ ຢ້ານເຂົາເຈົ້າບໍ່ເອົາຂຶ້ນ. ໂດຍ ໂດຍ ໂດຍ. ໂອ້ຍ ເຮົາຊີມເບິ່ງແລ້ວ ມື້ວານນີ້ ໜໍ່ຂົມນີ້ ເຮົາບອກໄວ້ເລີຍວ່າມັນ ໂອ້ຍ ສຸດຊີວິດເລີຍພີ່ນ້ອງເອີຍ. ເວົ້າຂໍໂທດນຳ ກິນແລ້ວຢ້ານຫຳບໍ່ແຂງເຮົາ ຂົມໂພດຂົມໂພ. ໂອ້ຍ ເວົ້າຂໍໂທດອີ່ຫຼີເລີຍພີ່ນ້ອງເອີຍ ຊີມເບິ່ງຢູ່ ມັນບໍ່ສຸກ ຫຼືວ່າມັນເປັນແບບນັ້ນດາວ? ເປັນແບບນັ້ນ. ຮະ? ມັນເປັນແບບນັ້ນ ຕັ້ງມັນຂົມຢູ່ແລ້ວ. ບໍ່ວ່າຄັນເຮົາຕົ້ມນີ້ ເອົາຂົມແທ້ຂົມຫວານນັ້ນແຫຼະ ຄັນເອົາ ເຜົາ ເຜົາໄຄໜ້ອຍໜຶ່ງ ເນາະ. ໂດຍ. ເຮົາວ່າມັນຂົມຂີ້ຮ້າຍ ເຮົາວ່ານະ ມັນຂົມ ໂດຍ ມັນຂົມແບບ ໂອ້ຍເນາະ ເວົ້າອີ່ຫຼີເລີຍ ເຂົາເຈົ້າຊື້ໂລລະເປັນແສນເວີຍ. ບໍ່ແມ່ນຈັ່ງເວົ້າດອກ ເຂົາເຈົ້າເຮຍເປັນກະສອບນຳຂ້າງທາງ ເຮົາກໍບໍ່ເກັບເດີເຮົາ. ເຮົາຊີມເບິ່ງຢູ່ນຳວ່າບຸນຄົງວານ ເຮົາຊີມປະມານ ຕອນແລກເອົາໜໍ່ໃຫຍ່ເດ້ພີ່ນ້ອງເອີຍ ເພິ່ນຄິດວ່າ ເພິ່ນວ່າມັນຊິຄືໜໍ່ໄມ້ບ້ານເຈົ້າຂອງເດ້ ກັດເຂົ້າໄປຄຳແລ້ວ ຮອດທ້ອງມັນຍັງຂົມຢູ່ໃນປາກນີ້. ໂອ້ ບໍ່ໄຫວ ບໍ່ໄຫວ. ແບບນີ້ນີ້ມັນເປັນຕົ້ນກຳເນີດມັນເລີຍແມ່ນບໍ່ອ້າຍ? ໂດຍ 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 ໂດຍ. ແຕ່ວ່າເຜົານີ້ລົດຊາດມັນຊິແຊບກວ່າເນາະ. ໂດຍ ໂດຍ ເຜົາ ຫຼືວ່າເຮົາມາກິນກັບແຈ່ວກັບຫຍັງຊີ້ ມັນຊິຕັດກັນບໍ່ເຈົ້າວ່າ ຫຼືວ່າມັນບໍ່ຕັດກັນບໍ່? ບໍ່ຕັດ. ບໍ່ຕັດ ແບບນັ້ນຄືເກົ່າ. ຄືເກົ່າ. ແກງແບບນັ້ນກໍຂົມແບບນັ້ນຄືເກົ່າຫວາ? ໂດຍ ໂດຍ. ແມ່ນບໍ່ດາວ? ແກງກໍຂົມຄືເກົ່າບໍ່ລະ? ໂດຍ. ບ້ານໂຕນີ້ອຶດແນວກິນເນາະເຮີ້ຍເນາະ ໜໍ່ຂົມປານນັ້ນກໍຍັງກິນກັນຢູ່. ໂອ້ ມັນກິນແຕ່ອາຫານຂອງຫຼັກເລີຍນັ້ນ. ອາຫານຫຼັກຂອງແຖວບ້ານ ແຖວ ແຖວບົວພັນເລີຍ. ໂດຍ. ແຖວບົວພັນ ແຖວຫຼວງພະບາງເນາະ. ໂດຍ ໂດຍ ໂດຍ. ອັນນີ້ມັນເກີດຢູ່ແຖວສອງແຂວງນີ້ບໍ່ລະ? ສອງສາມແຂວງ. ມີບົວພັນເນາະ ແລ້ວກໍມີຫຼວງພະບາງ. ໂດຍ. ແລ້ວກໍມີ ອຸດົມໄຊ. ອຸດົມໄຊ. ໂດຍ. ສາມແຂວງນີ້ແຫຼະເນາະ. ໂດຍ. ຫຼັກໆເລີຍ ແຕ່ເຮົາກິນນຳບໍ່ໄດ້ດອກເຮົາ. ໂດຍ ໂດຍ. ໜຶ້ງເຫັດຟົງເຫັດເຟືອງຊີ້ກໍພໍກິນຢູ່ເດ້ ຄັນວ່າແບບນັ້ນບໍ່ໄຫວ. ໂດຍ. ໂດຍ. ເນາະຫຼ້າເນາະ. ອີຫຼ້າຊື່ຫຍັງລູກ? ໄວ. ຊື່ໄວ. ເອົາແລ້ວ ຊື່ຄືລູກບ່າວບຸນຄົງແທ້ບັດນີ້ນີ້. ອັນນັ້ນກໍໄວ ອັນນີ້ກໍໄວ. ເອົາ ສ່ຳຊິແລ່ນຊະບັດນີ້ນະ. ຢູ່ບ້ານອີຫຼ້ານີ້ ພູຫຼາຍກວ່ານີ້ບໍ່ລູກ? ຫຼາຍ. ຫຼາຍບໍ່? ໂດຍ. ຢູ່ພີ້ກັບຢູ່ພຸ້ນ ອັນໃດຄືຊິເປັນໃດມ່ວນກວ່າກັນ ຄິດວ່າ? ຍັງບໍ່ຮູ້ເນາະ. ພາມາເນາະ. ໂດຍ. ເຄີຍໄປຫຼິ້ນນ້ຳເຊແລ້ວບໍ່? ມາຢູ່ພີ້ນີ້ໄປຫຼິ້ນນ້ຳເຊແລ້ວບໍ່? ຍັງບໍ່ທັນໄດ້ໄປຈັກເທື່ອຢູ່. ອັນນີ້ກັບນ້ອງຊາຍໃຜໃຫຍ່ກວ່າກັນ? ນ້ອງຊາຍໄດ້ໃຫຍ່ກວ່າເນາະ. ນ້ອງຊາຍໃຫຍ່ກວ່າຂ້ອຍໜ້ອຍໜຶ່ງ. ອາຍຸສ່ຳກັນບໍ່? ຊາຍເປັນອ້າຍເດືອນໜຶ່ງສອງເດືອນແຫຼະ. ແຕ່ອາຍຸ 10 ປາຍປີສ່ຳກັນ. ໂດຍ. ໂດຍ ໂດຍ ໂດຍ. ພາເອື້ອຍຊາຍ ໃຫ້ເອື້ອຍຊາຍພາໄປເດີ ຜູ້ສອນກຸ້ງຢູ່ເຊພຸ້ນ. ເວົ້າງ່າຍໆກໍຄື ແຕ່ວ່າຍັງໂຊກດີທີ່ວ່າຄົນບ້ານອ້າຍນີ້ ເດັກນ້ອຍກໍເວົ້າລາວເປັນເນາະ. ໂດຍ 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 ໂດຍ. ເວົ້າງ່າຍໆກໍຄືມັນບໍ່ຄືທາງນີ້ເນາະ. ໂດຍ. ມີໜ້ອຍບໍ່ແມ່ອ້າຍ ແບບວ່າຄົນເວົ້າລາວບໍ່ຄ່ອຍເປັນບ້ານເຈົ້ານີ້? ບໍ່ມີນະເຮົາວ່າເນາະ. ບໍ່ມີ. ມີແຕ່ສ່ວນຫຼາຍເວົ້າລາວເປັນຫຼາຍເນາະ. ໂດຍ ມີແຕ່ລາວເປັນຫຼາຍ ສ່ວນຫຼາຍຈະບໍ່ເປັນ. ຄືເຜົ່າອ້າຍນີ້ເຜົ່າຂະມຸບໍ່? ໂດຍ. ອໍ ພາສາຂະມຸ. ສົມມຸດກິນເຂົ້າວ່າ ເບີມາ ເບີມາເນາະ. ໂດຍ. ເບີມາ. ຄັນດ່າຜົວໄດ້ຊະ? ຮະ? ຄັນດ່າຜົວໄດ້ຊະ? ຣາຍເລະ. ເອີຍ ພີ່ນ້ອງເອີຍ ໄອ້ຄຳມ່ວນໆ ບໍ່ຖາມ. ໂດຍ ຖາມເອົາຄຳດ່າຜົວວ່າຊັ້ນວ່າ. ເອົາໄປກິນ. ເອົາເລີຍ ເອົາເລີຍ ເຈົ້າເອົາເລີຍ ເຮົາບໍ່ຄ່ອຍອັນນີ້ປານໃດ. ມື້ນັ້ນລົງທ້ອງ ມື້ວານມື້ກ່ອນນີ້ ບໍ່ໄດ້ມາຢ້ຽມມາຢາມເລີຍ. ຕຽມແລ້ວບໍ່ເຮີ້ຍ? ຕຽມແລ້ວບໍ່? ບໍ່ດາວ? ຕຽມແລ້ວບໍ່? ຊິຂຶ້ນເຮືອນໝໍ້ໄດ້ໃດເຮີ້ຍ? ນ້ຳໃນໃຊ້ສອຍອີ່ຫຍັງ ຊື້ມາແລ້ວບໍ່? ນ້ຳພວກເຮັດແນວຢູ່ແນວກິນນັ້ນແຫຼະ. ພວກເຮັດກັບເຂົ້າກັບນ້ຳນີ້ ພວກນ້ຳຕຸກກັນແນ່ເນາະ. ຢູ່ບ້ານນີ້ເອົານ້ຳເຮັດແນວໃດ? ນ້ຳເຮັດກັບເຂົ້າ ນ້ຳບໍ່ບໍ່ດາ ຫຼືວ່ານ້ຳຫຍັງ? ຕັກຢູ່ຫ້ວຍເອົາ. ໂດຍ ເອົາ ພີ່ນ້ອງເອີຍ ຂຶ້ນເຮືອນນ້ອງດາວທ່ຽວນີ້ນີ້ ບອກໄວ້ເລີຍວ່າ ເງິນບໍ່ໄດ້ມີສົມທົບຫຍັງເດີນາງເດີ. ເອົາ ອັນນີ້ເຮັດ ອັນມີແຕ່ວ່າ ລຸງລໍລຸງໜວດກ່ອນ ເລື່ອງເຮືອນຄົວຫ້ອງນ້ຳຫ້ອງໃນ ທາງແມ່ເພິ່ນບອກວ່າເພິ່ນຢາກຊ່ອຍ ທີ່ວ່າມັນມີເງິນເດືອນລຸງຢູ່ ແຕ່ວ່າຈັກລາວຊິໃຫ້ເຮັດຫຍັງກ່ອນ ລາວວ່າຖ້າຖາມລຸງໜວດກ່ອນຫັ້ນນະເນາະ. ໂດຍ ມີແຕ່ວ່າຂຶ້ນເຮືອນຂຶ້ນຊານແລ້ວກ່ອນ ເຮົາຈັ່ງວ່າກັນຕອນນີ້ເນາະ. ໂດຍ. ວ່າຊິເກາະອອກໄປອີກຈັກແມັດ ພີ່ນ້ອງເອີຍ. ແຕ່ວ່າເກາະອອກໄປ 3 ແມັດປາຍນີ້ກໍພໍແລ້ວ ເຮັດ 3 ຄູນ 3 ນີ້ກໍງາມແຫຼະ ເຮັດເຮືອນຄົວຫ້ອງນ້ຳຫ້ອງໃນອະ. ໂດຍ. ເພາະວ່າທາງພຸ້ນກໍຕໍ່ທໍ່ເຂົ້າໄປໜ້ອຍໜຶ່ງເນາະ. ໂດຍ. ມາທ່ຽວນີ້ສາມຄົນນີ້ເບິດຄ່າໃຊ້ຈ່າຍເທົ່າໃດອ້າຍ? ຂໍອະນຸຍາດຖາມແດ່. ໂອ້ໂຫ ເບິດຫຼາຍເດ້. ຫຼາຍເດ້ເນາະ. ຫຼາຍນຳ ຮ້ານນີ້ ບັດໜຶ່ງຢາກກິນແນວນີ້ ມັນຄືເຫັນຢາກເນາະ ຢູ່ບ້ານນອກລົງມາແຕ່ເມືອງເນາະ. ຕິເພິ່ນແລ້ວເຮີ້ຍ ຄົນໃນເມືອງເຂົ້າມາບ້ານນອກເນາະ. ເອົາ ບໍ່ແມ່ນ ຄົນບ້ານນອກເຂົ້າມາໃນເມືອງ. ເຫັນໄດ້ກໍຢາກ ເຫັນໄດ້ກໍເອົາແຫຼະ ເພິ່ນນະ. ປະມານ ບໍ່ລະ ຢູ່ບ້ານອີ່ຫຼ້ານີ້ ຄູສອນນີ້ເປັນພາສາຄົນລາວບໍ່ ຫຼືວ່າເປັນຄົນຊົນເຜົ່າລູກ? ລາວ. ຄົນລາວ. ຊົນເຜົ່າ. ໂອ້ ຄົນຊົນເຜົ່າກະມຸເອ ອາຈານມັນນະ. ອາຈານເຈົ້າຫັ້ນໃດ ອາຈານເຈົ້ານີ້ເປັນຄົນລາວ ຫຼືເປັນຄົນຊົນເຜົ່າ? ຊົນເຜົ່າ. ເພິ່ນເວົ້າພາສາເຈົ້າເປັນຢູ່ບໍ່? ໂອ້ ຄັນເວົ້າພາສາເຈົ້າເປັນ ກໍເພິ່ນກໍເປັນຊົນເຜົ່າແລ້ວເນາະ. ຊົນເຜົ່າ. ໂດຍ. ຢູ່ບ້ານນັ້ນຮອດແຕ່ ປ.5 ບໍ່ອ້າຍ ຫຼືວ່າແນວໃດ? ປ.5. ຮອດແຕ່ ປ.5 ສູງສຸດແລ້ວເນາະ. ໂດຍ. ຄັນຈະໄປຮຽນ ມ. ນີ້ໃຊ່ບໍ່ນີ້ ໄປຕໍ່ບ້ານອື່ນ? ກໍບໍ່ໄກ ປະມານ 2 ຫຼັກນີ້ແຫຼະ. ອໍ ບໍ່ໄກປານໃດເນາະ. ກໍຖືວ່າໂອເຄຢູ່ສ່ຳນັ້ນນະ. ໂດຍ. ເວົ້າງ່າຍ ຄັນວ່າມີກຳລັງກໍຕໍ່ໄດ້ເນາະ. ໂດຍ. ອັນນີ້ນີ້ ອັນເອື້ອຍກັບອ້າຍນີ້ຢູ່ນຳກັນມາຈັກປີແລ້ວ? ຂໍຢາກຖາມແດ່ ຢູ່ກັນມາຈັກປີແລ້ວ? ກະ 7 ປີ. 7 ປີເນາະ. ໂອ້ ບໍ່ໄດ້ມີລູກນຳກັນເລີຍ. ໂດຍ. ລ້ຽງແຕ່ຫຼານ. ໂດຍ. ສ່ຳນີ້ກໍເຫຼືອຕາຍແລ້ວ. ສ່ຳນີ້ກໍ ມັນຫຼາຍຄົນເດ້. ໂດຍ ສ່ຳນີ້ກໍບໍ່ໄຫວຊິລ້ຽງເຂົາແລ້ວ. ໂດຍ. ເອີຍ ນຸດດາ ຄືອຸຍໆແທ້ເຮີ້ຍ ບໍ່ ຄືບໍ່ເອົາມາແດ່ ທັງປ້າທັງລຸງ ນັ້ນວ່າທັງຫຼວງພະບາງນະເຮີ້ຍ ຄືເອົາແຕ່ທາງນີ້ທາງດຽວແທ້ ສີຜິວແມ. ໂອ້ຍ ເອື້ອຍໄຊໄປໂຮງຮຽນບໍ່ມື້ນີ້ ເອື້ອຍໄຊ? ໄປ. ໂດຍ ແນວຢູ່ແນວກິນເພິ່ນຊິເອົາຫຍັງເຮີ້ຍກິນເຮີ້ຍ ອ້າຍຂໍອະນຸຍາດຖາມແດ່. ຊື້ຊີ້ນຢູ່ຕະຫຼາດ. ຊື້ຊີ້ນຢູ່ຕະຫຼາດເອົາເນາະ. ໂດຍ. ໂດຍ. ຕ້ອງສັ່ງເພິ່ນໄວ້ໄດ໋ ຊື້ຊີ້ນຢູ່ຕະຫຼາດ ກໍເພາະວ່າ ໂດຍ ຢ້ານມັນບໍ່ພໍນະ. ໂດຍ. ແມ່ນຢູ່ ຫາຄົນຫຼາຍຢູ່ບໍ່ລະ? ຫຼາຍເອີຍ ເອີຍນ້ອງ. ຫຼາຍບໍ່? ໂດຍ. ເອີ ລູກເດ້ ຫຼານຂ້ອຍເດ້. ລູກແດ່ ຫຼານແດ່. ໂດຍ. ຢູ່ບ້ານກຸກກົງກຸກກູພຸ້ນມາເບິດແລ້ວເນາະ. ມາເອີຍ ມາເອີຍ ຄັນມາຊື່ໆນີ້ກໍບໍ່ໄດ້ເດ້ ຕ້ອງມາເອີຍເດ້. ອາໄລໃຫຍ່ ອາໄລໃຫຍ່ ອາໄລທີ່ຜູ້ຊານ ບ້ານ 35 ບ້ານ 35 ກໍມາບໍ່ແມ່? ມາ. 35 ກໍມີບໍ່ ພີ່ນ້ອງຢູ່ເນາະ? ໂດຍ. ເຂົາກະທິກນີ້ກໍເປັນພີ່ນ້ອງແມ່ບໍ່? ພີ່ນ້ອງ. ເຂົາສາວງາມຫັ້ນໃດ? ໂດຍ. ໂດຍ ໂດຍ. ຜູກແຂນມັນ. ຮະ? ຜູກແຂນ. ໂດຍ ໄອ້ງາມ ຕອນ ໂດຍ ຕອນແລກກໍນຶກວ່າຊິຕາຍແລ້ວເນາະແມ່ເນາະ ເຫັນມັນມື້ນັ້ນ ປາດເຕີ ເຮົາວ່າ ເບັງປັນກະລຸມກິ້ງ ພີ່ນ້ອງເອີຍ. ເອົາອີ່ຫຼີເດ້ຕະກີ້ເນາະແມ່ເນາະ ໄອ້ງາມເນາະ ເມຍໄອ້ກະທິງເນາະ ເມຍບ່າວທິງເນາະ ແມ່ເຄີຍ ແມ່ຮູ້ຈັກຢູ່ແລ້ວຫວາ? ຮູ້ຈັກເອີຍ. ແມ່ນ້ອງໂຊກດີຫາ ອີ່ຫຼີເດ້ຕະກີ້ແລ້ວ ເຮົາໄປເຫັນລາວນັ້ນ ໂອ້ ລາວບໍ່ລອດແຫຼະ ລາວຊິບໍ່ລອດແຫຼະ. ເອີ. ເພາະວ່າລາວຂາດເລືອດປະມານສີ່ຫ້າຫົກຖົງພຸ້ນ ເກືອບຕາຍ ເກືອບຕາຍເນາະແມ່ເນາະ. ຄັນບໍ່ພໍ້ຊຸມເຮົານີ້ຕາຍແທ້. ແມ່ນ ເຮົານີ້ເປັນຄົນໄປຊ່ອຍຕອນແລກໆເລີຍ. ລາວບໍ່ມີເງິນແຫຼະ ກໍເລີຍຍື່ນເງິນໃຫ້ລາວກັບບໍ່ຕຽງຄົນລະ ຈ່ອຍໆ ຊ່ຳນີ້ນ້ອງເອີຍ. ຈ່ອຍແຮງອີ່ຫຼີໃດ໋ ແບບຈ່ອຍອີ່ຫຼີເນາະ. ຄົນຂາດເລືອດເດ້ ແບບວ່າລາວໄດ້ລູກແລ້ວລາວຕົກເລືອດ ບໍ່ມີເງິນໄປຫາໝໍບາດນີ້. ໂອ້ຍ ໃຜຊິຄິດວ່າມັນຊິຕຸ້ຍປານນີ້ຊຸມື້ນີ້ ຊຸມື້ນີ້ ປາໂທ້. ເອົາ ຊິເອົາຫຍັງແດ່ເຮີ້ຍ ມາ ເອົາລຳວົງບໍ່ເຮີ້ຍ ເອົາເທບພອນໄຊເລີຍມາເດີ. ເອົາເທບພອນໄຊມາເລີຍເຮົາ. ພຸ້ນ ຕັ້ງຢູ່ກາງນ້ຳພຸ້ນ ຫຼິ້ນຢູ່ນ້ຳ. ໂດຍ ປາໂທ້ ຂີ້ເຫຼັກໄປສັງຄືມາງາມແທ້ນັ້ນນະ. ດຽວເຮົາຊິເມືອບ້ານ ເຮົາຊິລອຍເກັບເອົາຢູ່ເມືອບ້ານ. ຢູ່ບ້ານບໍ່ໄດ້ຄ່ອຍມີເດ້ແມ່ ມີແຕ່ຊົນເຜົ່ານີ້ຫຼາຍອີ່ຫຼີ ຂີ້ເຫຼັກ. ໂດຍ ມັນ ມື້ຂຶ້ນເຮືອນເຈົ້າລອຍ ມື້ຂຶ້ນເຮືອນເຈົ້າ ລຸງວ່າຊິເມືອຕອນແລງໆ ຂຶ້ນເຮືອນຂຶ້ນຊານແລ້ວ ກໍຄັນບໍ່ແມ່ນມື້ຂຶ້ນເຮືອນເຈົ້າ ກໍຊິແມ່ນຫຼັງຂຶ້ນເຮືອນເຈົ້າມື້ໜຶ່ງ ລຸງຊິເມືອ. ຢູ່ບໍ່ໄດ້ແລ້ວ ຄິດຮອດລູກຄິດຮອດເມຍແລ້ວ ເຮົາກໍໄດ້ ບໍ່ໄຫວແລ້ວ. ມື້ໃດຊິເມືອບ້ານບາດນີ້ ອ້າຍຄິດວ່າຊິຢູ່ດົນຢູ່ບໍ່? ກໍວ່າແຫຼະ ຊິຢູ່ຊອກເງິນຊອກຄຳຢູ່ແຖວນີ້ແຫຼະ ເບິ່ງແຫຼະ ຢູ່ ນະ ແມ່ນຢູ່ ເຮົາວ່າໄປເຮັດໄມ້ບົກໄມ້ບິກກໍພໍໄດ້ເງິນກວ່າຢູ່ພຸ້ນຢູ່ ບໍ່ຈັກເຮົາວ່າ. ໂດຍ ເງິນກໍຊິຍາກສົ່ງມືໃຫ້ລູກຫຼານກໍໄດ້ ຫາເງິນຢູ່ພີ້ເຂົາເຈົ້າວ່າໄຄຢູ່ ບໍ່ຈັກ. ເອົາດາວ ບຸນຄົງອອກແລ້ວບໍ່ ຈາກເກັບກູ້ນະ? ເຂົາຍົກເລີກການຈ້າງບໍ່ ຫຼືວ່າແນວໃດ? ເວົ້າງ່າຍເຂົາຄັດຄົນອອກ. ອໍ ຄັດຄົນອອກ ເວົ້າງ່າຍເພິ່ນຍົກເລີກການຈ້າງແລ້ວ ເພິ່ນບໍ່ຈ້າງແລ້ວ. ໂດຍ ອັນທີ່ວ່າ ອັນທີ່ເຫຼືອນີ້ຄືເຂົາເຈົ້າຄັດທີ່ຢູ່ບໍ່ ຫຼືວ່າແນວໃດເນາະ? ເຫຼືອນີ້ ອັນນັ້ນທຸງຕ່າງຫາກ ທຸງຫຍັງ ອໍ ອອສເຕຣເລຍ. ແມ່ນ ອໍ ຢູ່ເມການີ້ເຂົາຍຸບແລ້ວເນາະ. ມັນມີທີ່ຊ່ວຍເຫຼືອນີ້ຄືມີອອສເຕຣເລຍພີ່ນ້ອງ ແລ້ວກະມີອາເມລິກາ. ແຕ່ວ່າທີ່ເຫຼືອ ອັນທີ່ວ່າອັນນັ້ນຄືເຂົາເຈົ້າຖືກວຽກຂອງອອສເຕຣເລຍ. ໂດຍ ເຂົາເຈົ້າກໍຕ້ອງຢູ່ຕໍ່ເນາະ. ໂດຍ ເອົາ ທຸງອາເມລິການີ້ ຄືບຸນຄົງນີ້ຢູ່ ພີ່ນ້ອງທາງອາເມລິກາເພິ່ນຊ່ອຍແລ້ວ ເພິ່ນບໍ່ຊ່ອຍແລ້ວ ຍົກເລີກການຈ້າງ. ໂດຍ ແລ້ວເພິ່ນມີກຳນົດຢູ່ບໍ່ນ້ອງ? ຈັກ ເຮົາກໍບໍ່ຮູ້ນຳຜົວ ບໍ່ໄດ້ຖາມຜົວ. ໝາຍຄວາມວ່າຢູ່ ຊິຢູ່ຊື່ໆຕິບັດນີ້ນະ? ແມ່ນ ຫາວຽກເຮັດງານຈີນນັ້ນແຫຼະ. ຮັບຈ້າງຈີນຄືເກົ່າ. ຫາຊື້ໝູໄປແລ້ວ ເມືອລ້ຽງໜ້າເອີຍ. ບໍ່ໄດ້ຮັບຊື້ ຊື້ນີ້ແຫຼະ ຊື້ປາມາປ່ອຍນີ້ແຫຼະ ອື່ນມັນຍາກແລ້ວ. ໂດຍ ເຮັດວຽກຈີນ. ບ່າວບຸນຄົງລາວເຂົ້າຈັກປີໃຫ້ຢູ່ເກັບກູ້ນີ້ເນາະ? ປີປາຍ ປີປາຍເນາະ. ໂດຍ ເວົ້າງ່າຍໆກໍຄືເຂົາເຈົ້າເລີກຈ້າງພີ່ນ້ອງເອີຍ ບັດນີ້ແຫຼະເຂົາເຈົ້າ ມັນບໍ່ມີນາຍຈ້າງເລີຍ ເຂົາເຈົ້າກໍຢຸດສະຫງັດເນາະລາວເນາະ. ໂດຍ ກໍຕົກການຕົກງານກັນສະໜັ່ນຕິນີ້ເຮີ້ຍ. ໂດຍ ຊິແມ່ນແລ້ວຕິ ຕົກງານແລ້ວເດ້ບັດນີ້ ຕົກງານນຳບັດທີນີ້ນະ. ຍັງດີເທົ່າວ່າມີເຮືອນຢູ່ເທົ່ານັ້ນແຫຼະບັດທີນີ້ນະ. ໂດຍ ກະຊັ້ນນະພໍແຮງ. ຕູ້ເຢັນຍ້າຍມາແລ້ວບໍ່ ຕູ້ເຢັນນະ? ຍ້າຍແລ້ວ. ອີແມ່ ຢູ່ເຮືອນເຈົ້າຊິມີໃຊ້ບໍ່ ຕູ້ເຢັນບັດນີ້ນະ? ບໍ່ມີ ບໍ່ມີ. ໂດຍ ຊິຍາກບໍ່ ຊັ້ນເຈົ້າກໍຖືມາແຊ່ຢູ່ເຮືອນ ຢູ່ນີ້ກໍໄດ້ ເອົາມາໃສ່ຢູ່ພີ້ເນາະ. ໂດຍ ມາເອີ້ນ ໄຊເອີຍ ໄຊ ເອົາໝູໃຫ້ອີແມ່ແດ່ ຫຼານກໍປິດປະຕູມິດຊຳມ້ອຍ. ເອົາ ມີແຕ່ວ່າລໍລຸງໜວດກ່ອນ ຊິເຮັດເຮືອນຄົວໃຫ້ນ້ອງດາວກັບຫ້ອງນ້ຳ. ຫ້ອງນ້ຳແມ່ນບໍ່ເພິ່ນລະ ບໍ່ລະລະ? ແມ່ນ ຫ້ອງນ້ຳ. ເວົ້າງ່າຍໆກໍຄືຊິເຮັດຫ້ອງນ້ຳກໍອອກໄປເນາະ. ນີ້ແຫຼະພີ່ນ້ອງເອີຍ ລຸງໜວດເພິ່ນຈັກຊິ ເພິ່ນຊິເຮັດແບບໃດ ລຸງຍັງບໍ່ຮູ້ ແຕ່ວ່າແມ່ເພິ່ນທີ່ນີ້ແຫຼະ ຊື້ປູນຊື້ແຮ່ຊື້ຊາຍມາເທພື້ນນີ້ນະ ເພິ່ນຢາກເຮັດທັງຫ້ອງນ້ຳຫ້ອງຄົວເລີຍວ່າຊັ້ນວ່າ. ມາແລ້ວ ບ່າວບຸນຄົງໄປທາງໃດໃສ ຄືບໍ່ເຫັນລາວ? ເພິ່ນໄປວຽກ ໄປບອກພີ່ນ້ອງ. ອໍ ໄປຫາຄົນ. ໂດຍ ອໍ ທາງພຸ້ນເມືອງນອງບໍ່ໄດ້ບອກບໍ່ເຮີ້ຍ? ທາງເມືອງນອງກໍບອກ ໂທຫາເອົາ ໄປເອົາ ໄປເລີຍ ເອົາລູກນ້ອຍໆ ເອົາແລ້ວໄປເອົາແລ້ວ ໄປມື້ໃດບັດນີ້ນີ້? ມື້ອື່ນ ຄັນບໍ່ມີລົດໄປກໍບອກລຸງກໍໄດ້ເດີ ຊິ ຊິພາໄປ. ບໍ່ຂໍຫຍັງຫຼາຍດອກ ໄປກັບນີ້ນ້ຳຊາເມົາໜຶ່ງກໍເອົາດອກພີ່ນ້ອງເອີຍ. ບໍ່ ຫຍອກອ້າຍດາວ. ອີ່ຫຼ້າ ຜົມຄືສັ້ນແທ້ລູກ? ຜົມລອຍຄືສັ້ນແທ້? ມັນຫຼົ່ນ ມັນຫຼົ່ນ ໄຂ້. ເປັນໄຂ້ເລີຍ ມັນຫຼົ່ນ. ຫຼາຍປີ ມັນຫຼາຍເດືອນ. ຫຼາຍເດືອນ ມັນ 2-3 ເດືອນ ມັນປ່ວຍເລີຍ. ຜົວມັນກະບໍ່ມີເງິນມີຄຳແນວໃດ ມັນປ່ວຍດົນນະ. ບໍ່ ຄັນພາຫຼານໄປຫາໝໍກໍຈັກຊິບໍ່ດົນປານນັ້ນ ບໍ່ຈັກບໍ່? ໂດຍ ໂດຍ ເຈົ້າເປົ່າ ເຈົ້າເຍົາເອົາ ໝໍເອົານະນີ້ນະ. ໂດຍ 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 ບໍ່ມີເງິນໄປເດ້. ຜຸຍຮາກໄມ້ຕົ້ມຢາກິນ ພົ່ນຢາກິນ. ໂດຍ ໂດຍ ກໍນານເຊົາແຫຼະ. ນານເຊົາ ເປັນພະຍາດເນາະ. ໂດຍ ພໍລາວເຮັດຜີເຮັດອັນນັ້ນກະບໍ່ດີປານໃດເນາະ. ເຮັດ ອັນວ່າເຮັດທາງຜີທາງສາງກະຄືເກົ່າແຫຼະເນາະ. ໂດຍ ມັນຮັກສາບໍ່ຖືກທາງ. ໂດຍ ອັນນີ້ໂລກນ້ອງຫາຍໄປຊື່ນະ ຫາຍໄປໂດດເຊົາບັດນີ້ເນາະ. ໂດຍ ໂດຍ ໂດຍ. ລອຍຂີ້ແມງວັນບໍ່ລູກ ນຳໜ້າເຈົ້ານະ? ມັນຄືຂຶ້ນຫຼາຍແທ້ລູກລະ. ໂອ້ ມັນກໍມີສະເໜ່ແບບໜຶ່ງແດ່ເນາະ. ໃຫຍ່ເປັນສາວມານີ້ກໍອໍແລ້ວນີ້ນະ. ເຮົາຄຸ້ນໆໜ້າ ເຮົາຄືເຄີຍເຫັນຢູ່ໃສວະ? ມັນຄົນຄືຄົນນີ້ແຫຼະ ຄືລູກຄືຫຼານເຮົາຢູ່ເຮືອນນີ້ແຫຼະ. ຈັກຄືແມ່ນຄືນາງໃດດຽວນີ້ນະ. ອັນນີ້ຄືນາງ ຄືຫຼານເຮົາຢູ່ເຮືອນ ຈັກແມ່ນຊິແມ່ນຄືໃຜ ຍັງວ່າຢູ່ ເຮົາຄິດຢູ່ດຽວນີ້. ຄືກັນອີ່ຫຼີເດ້ ແຕ່ວ່ານາງນັ້ນນະຊິບໍ່ມີຂີ້ແມງວັນຫຼາຍປານນີ້. ນາງນີ້ນີ້ ໂອ້ ຝັ່ງຊ້າຍທັງແສບເລີຍເນາະຫຼານເນາະ. ລຸງນີ້ກໍບໍ່ເບິ່ງໃຫ້ເວີຍ ຫຼານຫຼັບກາງເວັນກໍບໍ່ເບິ່ງບໍ່ໄລ່ໃຫ້ເລີຍ. ແມງວັນມາຂີ້ໃສ່ຫຼານຫຼາຍໂພດ. ມັນເປັນຕັ້ງແຕ່ນ້ອຍເນາະ. ເປັນແຕ່ນ້ອຍພຸ້ນບໍ່ລູກ? ໂດຍ ໂດຍ. ແຕ່ມັນກໍມີສະເໜ່ເດ້ຫຼາຍໆເອີຍ. ບາງເທື່ອເຮົາໄປຫາປົງຫາປາຊີ້ ເຮົາກໍໄດ້ປຽບໝູ່ໃດ ໄດ້ປຽບໝ່ອງໃດເຮົາບໍ່ລົງ ເຮົາກໍບອກວ່າມັນຕິດແຫຼະ ວ່າຈັ່ງຊີ້. ລົງຂີ້ຕົມມັນຕິດໜ້າເຮົາເບິດບໍ່ແຫ້ງແຫຼະ ວ່າຈັ່ງຊີ້. ກໍສະບາຍແຫຼະເຮົາ ຖ້າຈີ່ຢ່າງດຽວແຫຼະ. ຊິໄປຍາກໄປສັງ. ແຕ່ວ່າມັນກໍງາມເດ້ເຮີ້ຍ ງາມອີກແບບໜຶ່ງນະເຮີ້ຍ. ຢ່າໄປເອົາອອກເດ້ເຮີ້ຍ ເອົາອອກບໍ່ໄດ້ງາມເດ້ຫາ. ເອົາອອກບໍ່ເລີຍເນາະ. ບໍ່ອໍໄດ້ຄັນເອົາອອກຫາ ບໍ່ໄດ້ອໍໄດ້ຄັນວ່ານີ້ນະ. ອໍນີ້ພາສາ ໂອ້ ພາສາເຜົ່າຕີຕົວເນາະ ອໍນະ. ພາສາຂະມຸກໍບໍ່ແມ່ນເດ້ ອໍ. ງາມມັນ ຮະ ບໍ່ລະ ບໍ່ນ້ອຍ ງາມບ້ານເຈົ້າເອີ້ນວ່າແນວໃດ? ບໍ່ແມ່ນງາມນີ້ນະ ງາມນີ້ນະ ເບຍ. ອໍ ສົມມຸດວ່າພໍ້ຜູ້ສາວຂະມຸງາມນີ້ບອກວ່າເບຍເນາະ. ເບຍຫຼາຍເດ້ສະ ເບຍຫຼາຍ ເບຍຄືວ່າງາມຫຼາຍຊີ້ລູກ ງາມຫຼາຍ. ເບຍມາກ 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 ເບຍ ເບຍມາກ ເບຍເບັນ ເບຍ ຮະ ເບຍສະລະເມີ ເບຍສະລະເມີ ເອົາ ເບຍສະລະເມີ ເອົາ ເບຍສະລະເມີກໍສະລະເມີ ເອົາ ເຮົາກໍໄດ້. ເອີຍ ໂດຍ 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 ໂດຍ. ໂອເຄຊັ້ນນະດາວເອີຍ ມີແຕ່ວ່າຄັນວ່າຊິໄປເອົາອີນາງນ້ອຍກໍບອກລຸງກໍໄດ້ເດີ. ເພາະວ່າຄັນວ່າຍັງເອົາລົດຈັກໄປ ວ່າຢ້ານວ່າມັນລຳບາກໂພດພີ່ນ້ອງເອີຍ. ໂດຍ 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 ກໍຊິໄປນຳກັນ. ໂດຍ ໂດຍ ຊິອາສາໄປດອກ. ບໍ່ແມ່ນຫຍັງພີ່ນ້ອງ ເຮົາກໍຊ່ອຍເລື່ອງນີ້ແຫຼະ ການເດີນທົ່ງເດີນທາງແຫຼະ ເຮົາບໍ່ມີຊ່ອຍຢ່າງອື່ນກໍໄດ້. ມີແຕ່ວ່າໂອເຄຊະອ້າຍເນາະ ຢູ່ດີມີແຮງ. ໂດຍ ໂດຍ. ໄມ້ມາ ບໍ່ແມ່ນຫຍັງດອກ ຢ້ານເຈົ້າໄປຕົບເສື້ອຜ້າແລ້ວໄມ້ເຮົາຊິຕາຍ ບໍ່ແມ່ນຫຍັງດອກ. ໂດຍ ໄປເດີ ໄປເດີ. ໂດຍ ໂດຍ ຢູ່ດີມີແຮງເຈົ້າ ເຈົ້າ. ບໍ່ໄດ້ມີຫຍັງແນວມາຝາກເດີ ເດີ. ພີ່ນ້ອງເອີຍ ມື້ຄືນນີ້ມາແລ້ວຊ່ອງກິນໜໍ່ຂົມນຳເພິ່ນ ປະມານຄຳໜຶ່ງນີ້ແຫຼະ ວາງໄວ້ປານຫຍັງພີ່ນ້ອງເນາະ. ຂົມກໍຂົມຄັກຂົມແນ່ດີຫຼໍພີ່ນ້ອງເອີຍ ຂົມຂີ້ລ້າຍ. ບ້ານເຮົາບໍ່ເຄີຍກິນແລ້ວ ເຮົາກໍບໍ່ກ້າກິນເນາະພີ່ນ້ອງ. ມີແຕ່ວ່າ ເອົ້າ ສຳລັບຄລິບນີ້ກະເນາະພີ່ນ້ອງ ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລາໄມແຂງແຮງເນາະພີ່ນ້ອງເດີ ອາຍຸໝັ້ນຂວັນຍືນເນາະພີ່ນ້ອງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.